ສາລີ ມີທີ່ຕັ້ງຢູ່ພາກເໜືອສຸດຂອງ ສປປ ລາວ, ມີເນື້ອທີ່ທັງໝົດ 16,270 ກິໂລແມັດ, 99.9% ຂອງເນື້ອທີ່ທັງໝົດແມ່ນເຂດພູສູງ ແລະ ສູງກວ່າລະດັບໜ້ານ້ຳທະເລປະມານ 1,183.5 ແມັດ. ແຂວງຜົ້ງສາລີມີຂອບເຂດຊາຍແດນຕິດກັບ ສປ ຈີນ 367.5 ກິໂລແມັດ, ແຕ່ທິດເໜືອຫາທິດຕາເວັນຕົກສຽງໃຕ້, ທິດຕາເວັນອອກຕິດກັບ ສສ ຫວຽດນາມ 385.3 ກິໂລແມັດ, ທິດໃຕ້ ແລະ ທິດຕາເວັນອອກສຽງໃຕ້ແມ່ນຕິດກັບແຂວງອຸດົມໄຊ ແລະ ແຂວງຫຼວງພະບາງ. ແຂວງຜົ້ງສາລີປະກອບມີທັງໝົດເຈັດເມືອງຄື ເມືອງຜົ້ງສາລີ, ເມືອງໃໝ່, ເມືອງຂວາ, ເມືອງສຳພັນ, ເມືອງບຸນເໜືອ, ເມືອງຍອດອູ ແລະ ເມືອງບຸນໃຕ້. ໃນປີ 2015 ແຂວງຜົ້ງສາລີມີປະຊາກອນທັງໝົດ 178,000 ຄົນ, ໃນນັ້ນ 90,700 ຄົນແມ່ນຜູ້ຊາຍ ແລະ 87,300 ຄົນແມ່ນຜູ້ຍິງ. ຄວາມໜາແໜ້ນຂອງປະຊາກອນສະເລ່ຍ 11 ຄົນຕໍ່ກິໂລຕາແມັດ ແລະ ປະກອບມີ 15 ຊົນເຜົ່າ ເປັນຕົ້ນແມ່ນ ຊົນເຜົ່າກໍ, ຂະມຸ, ລື້, ຜູ້ນ້ອຍ ແລະ ອື່ນໆ. ປີ 2015 GDP ຂອງແຂວງແມ່ນ 140 ລ້ານໂດລາສະຫະລັດ, ສະເລ່ຍ 798 ໂດລາສະຫະລັດຕໍ່ຫົວຄົນ. ໃນນັ້ນ 27.02% ຂອງຈຳນວນຄົວເຮືອນທັງໝົດມີລາຍຮັບຕ່ຳກວ່າລະດັບຄວາມທຸກຍາກ. ຜະລິດຕະພັນກະສິກຳຫຼັກຂອງແຂວງແມ່ນ ຊາ, ອ້ອຍ, ຢາງພາລາ, ກາເຟ, ໝາກແໜ່ງ, ພືດລະດູແລ້ງ ແລະ ເຄື່ອງປ່າຂອງດົງ. ການປູກຊາຂອງແຂວງຜົ້ງສາລີແມ່ນປູກຢູ່ໃນຫົກເມືອງ, ເຊິ່ງເມືອງຜົ້ງສາລີເປັນເມືອງທີ່ຜະລິດຊາຫຼາຍທີ່ສຸດຂອງແຂວງ. 95% ຂອງຜູ້ເຮັດວຽກໃນການປູກ ແລະ ເກັບຜົນຜະລິດຊາແມ່ນແມ່ຍິງ. ອີງຕາມພະແນກກະສິກຳ ແລະ ປ່າໄມ້ຂອງແຂວງຜົ້ງສາລີ ປີ 2020 ເນື້ອທີ່ການປູກຊາຂອງແຂວງຜົ້ງສາລີມີທັງໝົດ 2,930 ເຮັກຕາ, ສາມາດຜະລິດຊາໃບອ່ອນໄດ້ 4,171 ຕົ້ນຕໍ່ປີ. ໃນນີ້ 72% ແມ່ນມາຈາກເມືອງຜົ້ງສາລີ, 90% ຂອງການຜະລິດແມ່ນຊາວກະສິກອນຍິງ, ປະມານ 80% ຫາ 85% ຂອງຜະລິດຕະພັນແມ່ນສົ່ງອອກໄປ ສປ ຈີນ ແລະ ເຢຍລະມັນ, ເຫຼືອຈາກນັ້ນແມ່ນຂາຍຢູ່ຕະຫຼາດພາຍໃນປະເທດ. ໂດຍທົ່ວໄປແລ້ວ, ຊາແຂວງຜົ້ງສາລີສ່ວນໃຫຍ່ຈະຖືກປຸງແຕ່ງໃນຮູບແບບຊາດິບ ເພື່ອເປັນວັດຖຸດິບຜະລິດເຄັກຊາ. ຢ່າງໃດກໍຕາມ, ໃນໄລຍະຜ່ານມາ, ທ່າອ່ຽງດັ່ງກ່າວນີ້ມີການປ່ຽນແປງ ເນື່ອງຈາກຄວາມຕ້ອງການຊາດຳທີ່ຜະລິດຈາກໃບຊາທີ່ເກັບກ່ຽວໃນລະດູຝົນເພີ່ມຂຶ້ນ. ຊາແມ່ນຜະລິດຕະພັນກະສິກຳຫຼັກຂອງແຂວງຜົ້ງສາລີ, ເຊິ່ງມີປະຫວັດສາດອັນຍາວນານຂອງແຫຼ່ງຊາບູຮານທີ່ມີອາຍຸເກົ່າແກ່ຫຼາຍກວ່າ 400 ປີ ຢູ່ບ້ານລຸງຈິງ, ບ້ານກໍແມນ, ເມືອງຜົ້ງສາລີ. ການມີຊັບພະຍາກອນທີ່ມີຄ່າ ແລະ ສັກກະຍະພາບໃນການຜະລິດຊາ ເຮັດໃຫ້ເມືອງຜົ້ງສາລີ ແລະ ຂະແໜງການຂອງລັດທີ່ກ່ຽວຂ້ອງ ໄດ້ມີການສົ່ງເສີມການປູກຊາມາແຕ່ປີ 1994 ແລະ ສ້າງເປັນແຜນຍຸດທະສາດຫຼັກຂອງແຂວງ ໃນການສົ່ງເສີມຄວາມຍືນຍົງດ້ານລະບົບກະສິກຳ, ການປູກຝັງ, ຫຼຸດຜ່ອນການຖາງປ່າ ແລະ ຈູດປ່າຢ່າງຊະຊາຍ, ສ້າງລາຍຮັບ ແລະ ຫຼຸດຜ່ອນຄວາມທຸກຍາກໃຫ້ປະຊາຊົນພາຍໃນແຂວງ. ຊາແຊວໂຮແປນ ແມ່ນຊາບູຮານຊະນິດໜຶ່ງຂອງແຂວງ ທີ່ມາຈາກເມືອງຍອດອູ. ບ້ານແຊວໂຮແປນ ມີທີ່ຕັ້ງຢູ່ບ້ານປ່າເລິກ ຂອງແຂວງຜົ້ງສາລີ. ຊາດັ່ງກ່າວແມ່ນຖືກຄົ້ນພົບຢ່າງບັງເອີນ ໂດຍລຸງຂອງນາຍບ້ານແຊວໂຮແປນຄົນປັດຈຸບັນ. ຊາແຫ້ງທີ່ສາມາດຂາຍຢູ່ຕະຫຼາດ ສປ ຈີນ ແມ່ນມີລາຄາປະມານ 4,000 ຢວນຕໍ່ກິໂລ. 95% ຂອງຊາວບ້ານແມ່ນຊາວກະສິກອນທີ່ຜະລິດຊາໃຫ້ແກ່ໂຮງງານປຸງແຕ່ງ ກ່ອນທີ່ຈະສົ່ງອອກໄປ ສປ ຈີນ ໂດຍຜ່ານດ່ານປະເພນີ. ເພື່ອສົ່ງເສີມຊາທີ່ປອດສານເຄມີຂອງແຂວງຜົ້ງສາລີໃນຕະຫຼາດພາຍໃນ ແລະ ສາກົນ, ພະແນກອຸດສາຫະກຳ ແລະ ການຄ້າໄດ້ຈັດງານເທດສະການຊາຂຶ້ນທີ່ເມືອງບຸນເໜືອ, ໂດຍໄດ້ເຊີນບັນດາໂຮງງານປຸງແຕ່ງຊາ ແລະ ຊາວກະສິກອນຜູ້ປູກຈາກທຸກຂົງເຂດທົ່ວແຂວງ ເພື່ອມານຳສະເໜີຜະລິດຕະພັນຂອງຕົນໃຫ້ແກ່ຜູ້ທີ່ມາຢ້ຽມຊົມໃນງານ. ໃນການສຳພາດຂອງທ່ານ ທະນູຄຳ ປິດຈະວົງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ເນັ້ນວ່າ ທີ່ໄປທີ່ມາການຈັດງານໃນຄັ້ງນີ້ ກໍໂດຍສືບທອດສືບເນື່ອງມາຈາກແບບແຜນເຮັດວຽກ ກໍຄືແນວທາງນະໂຍບາຍຂອງພັກຂອງລັດ ກໍຄືແບບແຜນເຮັດວຽກຂອງອົງການປົກຄອງແຂວງ ແລ້ວກໍສືບຕໍ່ສືບເນື່ອງມາຈາກການຈັດຕັ້ງປະຕິບັດ ງານເທດສະການອາຫານເຜົ່າຄັ້ງທີ 1 ທີ່ຈັດຂຶ້ນໃນປີ 2021 ຫັ້ນ. ການຈັດງານຄັ້ງນັ້ນກໍເຫັນວ່າທາງສັງຄົມ, ທາງພາກທຸລະກິດ, ພໍ່ແມ່ປະຊາຊົນແມ່ນໄດ້ຮັບຄວາມນິຍົມ ແລະກໍເປັນທີ່ປະຈັກຕາຂອງສັງຄົມ ແລະ ຮັບຄວາມສົນໃຈເປັນກວ້າງຂວາງ. ຈັ່ງຊັ້ນເພື່ອເຮັດໃຫ້ວຽກງານໂຕນີ້ໃຫ້ມັນໄດ້ສືບເນື່ອງສືບສານ ແລະກໍເຮັດແນວໃດເພື່ອຕອບໂຈດໃຫ້ແກ່ບັນຫາຄວາມຕ້ອງການຂອງສັງຄົມຢູ່ໃນຊ່ວງສະພາບໂຄວິດ-19 ນີ້ ໃຫ້ກັບຄືນມາມີບັນຍາກາດອັນຟົດຟື້ນ ແລະກໍພວກເຮົາຈຶ່ງໄດ້ພາກັນຈັດງານໂຕນີ້ຂຶ້ນເປັນຄັ້ງທີ 2 ຢູ່ທີ່ເທດສະບານເມືອງມູນເໜືອ ເຊິ່ງເປັນເທດສະບານໃໝ່ ຕົວເມືອງໃໝ່ຂອງແຂວງຂອງເຮົາ. ສະເພາະທີ່ມາຂອງການຈັດງານຄັ້ງນີ້ຫັ້ນ ພວກເຮົາກໍໄດ້ມີການຊຸກຍູ້ສົ່ງເສີມພາກທຸລະກິດ ໂດຍສະເພາະນິຊານີ້ ຍຶດຖືເອົາເປັນສິນຄ້າປາຍແຫຼມ ແລ້ວກໍເຮັດແນວໃດຊິເປັນຈຸດຂາຍໃຫ້ມັນຈາກຈຸດລິເລີ່ມນ້ອຍໆ ໄປສູ່ພາຍນອກຫັ້ນ ແລ້ວກໍເພື່ອເປີດກວ້າງທາງດ້ານຕະຫຼາດຫັ້ນ ເປັນການໂຄສະນາ ເປັນການບຸກລະດົມທົ່ວປວງຊົນໃຫ້ຮັບຮູ້ວ່າ ສີສັນເອກະລັກຂອງແຂວງຜົ້ງສາລີເຮົານີ້ ຊາເປັນໜຶ່ງໃນສິນຄ້າທີ່ໄດ້ຮັບນະໂຍບາຍ ແລ້ວກໍມີຈຸດຢືນ ແລ້ວກໍມີຈຸດຂາຍ ແລ້ວກໍເພື່ອກ້າວໄປສູ່ຕະຫຼາດພາຍນອກເທື່ອລະກ້າວ. ແລ້ວຊາພວກເຮົານີ້ມັນມີຈຸດຂາຍຢູ່ບ່ອນວ່າເປັນຊາອໍແກນິກ ປອດສານພິດ 100% ແລ້ວກໍບາດນີ້ໄດ້ຮັບໃບຢັ້ງຢືນອໍແກນິກຈາກຢູໂຣບ ແລ້ວກໍໄດ້ຮັບໃບຢັ້ງຢືນການຄ້າເປັນທຳ. ແລ້ວຕໍ່ກັບການເປີດຕະຫຼາດນັດນີ້ ກໍພວກເຮົາໄດ້ຮັບການຊຸກຍູ້ກ່ຽວກັບຜະລິດຕະພັນການຜະລິດເປັນສິນຄ້າ ເລີ່ມຈາກພາຍໃນໄປສູ່ພາຍນອກ ເປັນຕົ້ນນີ້ແມ່ນສິນຄ້າໂອດອບ ສິນຄ້າທ່າແຮງ ທີ່ມາຈາກພູມປັນຍາຊາວບ້ານ. ກໍເລີຍປັດຈຸບັນນີ້ມີຢູ່ 19 ກາໝາຍ 68 ຜະລິດຕະພັນ ກໍເພື່ອຈະມາວາງຂາຍ ເພື່ອໃຫ້ເປັນຈຸດລິເລີ່ມແຕ່ນ້ອຍໆໄປສູ່ວົງກວ້າງ. ການມາເຂົ້າຮ່ວມງານໃນຄັ້ງນີ້ກໍໄດ້ຮັບການຕອບຮັບຈາກບັນດາຜູ້ປະກອບການພາຍໃນ ແລະ ຕ່າງປະເທດ ທີ່ເຄື່ອນໄຫວດຳເນີນທຸລະກິດຢູ່ແຂວງຜົ້ງສາລີ ເຊິ່ງວ່າບັນດາຫົວໜ່ວຍທຸລະກິດທີ່ມາເຂົ້າຮ່ວມນີ້ ປະເພດຊານີ້ມີຢູ່ 10 ບູດ ເປັນຕົວແທນໃຫ້ແກ່ 30 ກວ່າຫົວໜ່ວຍຫັ້ນ. ສ່ວນວ່າກ່ຽວກັບອາຫານເຜົ່ານີ້ ພວກເຮົາໄດ້ຖືເອົາສີ່ຫົວໜ່ວຍ ເຊິ່ງເປັນຕົວແທນໃຫ້ແກ່ 15 ຊົນເຜົ່ານີ້ມາວາງຂາຍຜະລິດຕະພັນ. ຄວາມຄາດຫວັງຈາກການຈັດງານຕະຫຼາດນີ້ ກໍພວກເຮົາເຊື່ອ ແລະ ຫວັງວ່າ ຈາກຈຸດລິເລີ່ມນ້ອຍໆນີ້ ຈະກ້າວໄປຫາຈຸດໃຫຍ່ຂຶ້ນ ເປັນຕົ້ນແມ່ນຊານີ້ ໜຶ່ງ ກໍເພື່ອເປັນການປຸກຈິດສຳນຶກ ສ້າງໜໍ່ແໜ່ງປະເພນີດື່ມຊາ ກາຍເປັນວັດທະນະທຳຊາທີ່ເປັນເອກະລັກສະເພາະຂອງແຂວງ ຈາກຈຸດເລີ່ມນ້ອຍໆ ກ້າວໄປເຖິງການສົ່ງເສີມພັດທະນາຜະລິດຕະພັນ ການປຸງແຕ່ງຊາໂຮມຫ້ອງຕິດພັນກັບຕະຫຼາດຢ່າງເປັນລະບົບ ເພື່ອສ້າງອາຊີບ ສ້າງລາຍໄດ້ໝັ້ນຄົງໃຫ້ແກ່ປະຊາຊົນຕາມແນວທາງນະໂຍບາຍຂອງພາກລັດຂອງພວກເຮົາໃຫ້ດີຂຶ້ນເທື່ອລະກ້າວ. ນອກຈາກນີ້ກໍພວກເຮົາຈະມຸ່ງໄປກ່ຽວກັບການສຳພັນທຸລະກິດລະຫວ່າງເມືອງຕໍ່ເມືອງ, ບ້ານຕໍ່ບ້ານ ແລ້ວກໍລະຫວ່າງແຂວງພວກເຮົາໄປສູ່ແຂວງອ້ອມຂ້າງ ແລ້ວກໍໄປສູ່ຫາຕ່າງປະເທດ ໃຫ້ມັນດີຂຶ້ນກວ່າເກົ່າ. ອີງຕາມພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ, ໂຄງການສົ່ງເສີມຄວາມສາມາດໃນການແຂ່ງຂັນເພື່ອສົ່ງອອກຢູ່ສາມແຂວງພາກເໜືອ ECL ທີ່ໄດ້ຮັບທຶນຈາກກອບເຄືອຂ່າຍເຊື່ອມໂຍງເຂົ້າສາກົນທາງດ້ານການຄ້າ EIF ທີ່ໄດ້ໃຫ້ການຊ່ວຍເຫຼືອບັນດາໂຮງງານການປຸງແຕ່ງຊາພາຍໃນແຂວງ ໃນການບໍລິຫານຜະລິດຕະພັນ ແລະ ການເຂົ້າຫາຕະຫຼາດ ແລະ ຊ່ວຍພັດທະນາແຜນທຸລະກິດສຳລັບສະມາຄົມຊາກໍແມ່ນ.